ຈົ້າ ສະບາຍດີເນາະ, ມື້ນີ້ຊິພາມາເອົາແມງໄມ້ທີ່ຢູ່ຕົ້ນມະພ້າວເນາະ, ເຂົາຈະເອີ້ນເປັນແມງດຳນ້ຳນີ້ແຫຼະ. ກ່ອນອື່ນເຮົາຕ້ອງເບິ່ງວ່າລັກສະນະທີ່ວ່າຕົ້ນມະພ້າວຫັ້ນ ເຮົາຕ້ອງຕັດອອກໃຫ້ໝົດເລີຍເນາະ, ຕົວໃດທີ່ມັນເຕັມຕັດອອກ. ຫຼັງຈາກຕັດອອກແລ້ວ ເຮົາເອົານ້ຳທີ່ເຮົາປະສົມຢາສະໝຸນໄພມາສີດປ້ອງກັນໄວ້ ບໍ່ໃຫ້ມັນເກີດຂຶ້ນມາຕື່ມຢູ່ບໍລິເວນນັ້ນເນາະ. ຫຼັງຈາກເຮົາຕັດແລ້ວ ແລ້ວເຮົາມາເບິ່ງຢູ່ກ້ານມັນເນາະ, ເພາະວ່າເຮົາຕ້ອງໄດ້ມາກຳຈັດເອົາອອກໃຫ້ໝົດເນາະ, ຢູ່ກ້ານພ້າວໂຕທີ່ມັນຢູ່ເກົ່າຫັ້ນ. ຫຼັງຈາກເຮົາກຳຈັດອອກມາໝົດແລ້ວເນາະ, ເຮົາຈະຫາວິທີເອົານ້ຳຢາ ຫຼືວ່າຢາສະໝຸນໄພທີ່ເຮົາປະສົມໄວ້ແລ້ວມາທົດລອງສີດໃສ່ເບິ່ງເນາະ ວ່າມັນຊິຕາຍ ຫຼືວ່າມັນ ເຊິ່ງເຮົາຊິທົດລອງຢູ່ໃນສອງອັນຢາເນາະ ທີ່ເຮົາປະສົມໄວ້. ຕົວນີ້ກໍຄືເຮົາໄດ້ສີດຢາເປັນພວກຢາຂິວເນາະ ທີ່ຢູ່ລືບຕົວນັ້ນເນາະ. ເຮົາຕ້ອງກຳຈັດອອກໃຫ້ມັນໝົດ, ຖ້າວ່າບໍ່ໝົດ ມັນຈະສາມາດແຜ່ຂະຫຍາຍໄປຕື່ມເນາະ. ທີນີ້ເຮົາລອງເອົາສະໝຸນໄພໂຕໃໝ່ມາແຊ່ນ້ຳໄວ້ເບິ່ງ ວ່າເຫັນຜົນວ່າຢາສະໝຸນໄພໂຕນີ້ສາມາດຂ້າມັນໄດ້ເນາະ. ເຊິ່ງອົງປະກອບຂອງຢາສະໝຸນໄພມັນຈະຢູ່ທ້າຍຄລິບເນາະ. ເອົາ ຂໍຂອບໃຈ.